ສະບາຍດີພີ່ນ້ອງທີ່ຟັງຢູ່ສຽງສິດທິຊົນລາວ. ມື້ນີ້ນີ້ກໍວັນຈັນ ວັນທີ 28 ເດືອນ Janvier ປີ 2013. ພໍ່ແມ່ພີ່ນ້ອງ ມື້ນີ້ນີ້ກໍຕົ້ນສັບປະດາ. ທີມງານຂອງພວກເຮົານີ້ກໍດີມົກດີໃຈທີ່ສຸດທີ່ວ່າມາຮັບໃຊ້ພໍ່ແມ່ພີ່ນ້ອງອີກຕາມປົກກະຕິ. ພໍ່ແມ່ພີ່ນ້ອງ ລາຍການທຳອິດນີ້ ພໍ່ແມ່ພີ່ນ້ອງ ເຮົາກໍຊິເວົ້າກ່ຽວກັບເລື່ອງການຫາຍຕົວຂອງທ່ານສົມບັດອີກໃໝ່. ໝາຍຄວາມວ່າ ພໍ່ແມ່ພີ່ນ້ອງ ມື້ນີ້ນີ້ກໍເຮົາກໍມີຂໍ້ມູນໃໝ່ໆ ພໍທີ່ຈະແຜ່ຈະແບໃຫ້ພໍ່ແມ່ພີ່ນ້ອງເຮົາຮູ້ຈັກນຳ. ສະນັ້ນຈຶ່ງວ່າ ພໍ່ແມ່ພີ່ນ້ອງ ເຮົາກໍຊິເວົ້າເຫດການເກີດຂຶ້ນໃໝ່ອີກມາ ແຕ່ປີ 1975 ຈົນຮອດປັດຈຸບັນ ການຫາຍຕົວ ຫຼືວ່າການຂ້າການແກລ້ງກັນ ການດັບສູນຊີວິດ ການເອົາບຸກຄົນສຳຄັນໄປງົມຫອຍ ໝາຍຄວາມວ່າຖືເປັນຂອງທຳມະດາໄປເສຍແລ້ວຢູ່ໃນສັງຄົມດັ່ງກ່າວນີ້. ສະນັ້ນຈຶ່ງວ່າ ພໍ່ແມ່ພີ່ນ້ອງ ຂ້າພະເຈົ້າກໍຊິພະຍາຍາມທົບທວນເຫດການອີກໃໝ່ ບຸກຄົນສຳຄັນ ມີໃຜ ມີໃຜ. ໃນລາຍການທຳອິດຈອກນັ້ນມາ ພໍ່ແມ່ພີ່ນ້ອງ ເຮົາກໍຊິເວົ້າກ່ຽວກັບເລື່ອງຂໍ້ມູນໃໝ່ໆ ທີ່ວ່າມີການໂອ້ລົມຖົກຖຽງກັນ ເຫດເກີດຂຶ້ນວັນທີ 15 ຢູ່ປ້ອມຕຳຫຼວດ. ເວລາທ່ານສົມບັດນີ້ເຂົ້າໄປຢູ່ໃນປ້ອມຕຳຫຼວດ ຫາຕຳຫຼວດ ຫຼັງຈາກກວດລົດແລ້ວ ກະແຈລົດນີ້ ດຽວນີ້ເຮົາກໍໄດ້ຮັບຂໍ້ມູນໄວ້ວ່າແມ່ນຕຳຫຼວດເອົາໃຫ້ໂຈນຜູ້ຮ້າຍ ແລະ ການກວດຄົ້ນລົດມື້ນັ້ນ ກໍໝາຍຄວາມມີແຕ່ກວດລົດທ່ານສົມບັດຄັນດຽວ ຜູ້ອື່ນບໍ່ໄດ້ກວດ. ອັນນີ້ລະ ພໍ່ແມ່ພີ່ນ້ອງ ເຮົາກໍຊິເອົາຂໍ້ມູນໂຕນີ້ໃໝ່ມາຖາກມາຖາງໃຫ້ບັກທອງບັນ ແສງອາພອນນີ້ ໃຫ້ມັນພະຍາຍາມໃຫ້ຄວາມກະຈ່າງແຈ້ງ ວ່າເປັນຫຍັງມັນຈຶ່ງຍັງມືດຍັງມົນຢູ່ ທັງໆທີ່ວ່າເຮົາບໍ່ຈຳເປັນຈັກດີທີ່ຈະປົກປິດສິ່ງດັ່ງກ່າວນີ້ ເພາະດຽວນີ້ຈັ່ງໃດມັນກໍແຈ້ງ ມັນຂາວໝົດ. ກ້ອງຄົບວົງຈອນທີວີນະ ເຮົາເຫັນກັບຫູກັບຕາ. ບັດນີ້ເຮົາກໍຊິມາຕັ້ງຄຳຖາມກັນໃໝ່ ມັນມີຄວາມຫຍຸ້ງຍາກຢູ່ບ່ອນໃດ ມັນຈຶ່ງບໍ່ມີຄວາມອະທິບາຍກັນໃຫ້ມີຄວາມເຂົ້າໃຈກັນ? ພໍ່ແມ່ພີ່ນ້ອງ ຈື່ບໍ່ ປີ 2012 ເດືອນ Juillet ປີແລ້ວ ກໍໝາຍຄວາມວ່ານາງຄລິນຕັນມາຢ້ຽມຢາມປະເທດເຮົາ ເມືອງວຽງຈັນ 3-4 ຊົ່ວໂມງ. ຄລິນຕັນນີ້ກໍໝາຍຄວາມວ່າເປັນລັດຖະມົນຕີກະຊວງຕ່າງປະເທດຂອງອາເມລິກາ ຕ້ອງການຢາກພົບທ່ານສົມພອນຢູ່ຕົວເມືອງວຽງຈັນ ແຕ່ວ່າເຂົາພົບບໍ່ໄດ້. ເມື່ອເຂົາກັບໄປພະນົມເປັນ ທ່ານສົມພອນນີ້ຖືກນາງຄລິນຕັນເຊີນພິເສດໄປໂອ້ໄປລົມ ໄປຖົກໄປຖຽງກັນຢູ່ໃນສະຖານທູດອາເມລິກາຢູ່ເມືອງພະນົມເປັນ. ບັດນີ້ເຮົາກໍຊິມາຕັ້ງຄຳຖາມກັນວ່າເປັນດ້ວຍເຫດໃດນາງຄລິນຕັນນີ້ຈຶ່ງຕ້ອງການຢາກພົບທ່ານສົມພອນ? ຢູ່ໃນລາຍການຕໍ່ໄປ ພໍ່ແມ່ພີ່ນ້ອງ ບັດນີ້ເຮົາກໍຮູ້ຈັກຄວາມຈິງຫຼາຍຂຶ້ນ. ເຮົາເຄີຍເວົ້າແລ້ວກ່ຽວກັບຊີວະປະຫວັດສັ້ນໆຂອງບັກທອງບັນ ແສງອຳພອນ ວ່າບັກນີ້ເປັນຄົນມາຈາກຫ້ວຍຊາຍ ໄຊຍະບູລີ ເຄີຍເປັນເຈົ້າແຂວງເມືອງອຸດົມໄຊ. ບັດດຽວນີ້ ພໍ່ແມ່ພີ່ນ້ອງ ເຮົາກໍຮູ້ຈັກລະບົບການສຶກສາມັນຂຶ້ນມາເລັກໆນ້ອຍໆ ມັນກໍຕົກຢູ່ໃນສະພາບແບບດຽວກັນກັບບັກອາແປະມ້າ ແລະ ພວກຜູ້ນຳໂຈນລາວແດງທຸກໆຄົນ ຮຽນຢູ່ແສງກຽນນີ້ລະ ມັດທະຍົມ 2. ມັນຕິດຕໍ່ພົວພັນກັນກັບໃຜ? ເປັນຫຍັງບັກນີ້ມັນຈຶ່ງມີໜ້າທີ່ສຳຄັນຢູ່ກົມປ້ອງກັນຄວາມສະຫງົບພາຍໃນ? ເພາະມີຂໍ້ມູນໃໝ່ຕົວນີ້ ກໍໝາຍຄວາມວ່າເພື່ອນຮ່ວມຊາດເຂົາສົ່ງມາຫາວິທະຍຸຂອງພວກເຮົາ. ສະນັ້ນຈຳເປັນທີ່ສຸດທີ່ຈະຕ້ອງອະທິບາຍໃຫ້ທຸກໆຄົນເຂົ້າໃຈອີກໃໝ່. ພໍ່ແມ່ພີ່ນ້ອງ ລາຍການສຸດທ້າຍ ປີ 2007 2008 ເຮົາກໍຮູ້ຈັກແລ້ວວ່າພວກບ້ອງແບ້ງ ໂດຍສະເພາະຢ່າງຍິ່ງກໍແມ່ນບັກສຸກັນມະຫາລາດ ເຈົ້າຄອງກຳແພງນະຄອນເມືອງວຽງຈັນ ບັກທອງບັນ ແສງອຳພອນ ແລະ ເຈົ້າແຂວງໄຊຍະບູລີ ໄດ້ມາຢ້ຽມຢາມເມືອງຝຣັ່ງ ໂດຍສະເພາະຢ່າງຍິ່ງກໍໄດ້ເຂົ້າພົບກັບລັດຖະມົນຕີກະຊວງມະຫາດໄທຂອງຝຣັ່ງ. ວິທະຍຸຝຣັ່ງແອງແຕກຂອງນາງທອງສີກໍໄດ້ໄປສຳພາດ ເຫັນບໍ່?